ອັບເດດສະຖານະການຕອນນີ້ເນາະ ກໍຄືວ່າມື້ນີ້ເປັນວັນທີ 29 ເດືອນ 5 2026 ຕອນນີ້ທາງທີມກູ້ໄພເນາະ ທາງຝັ່ງໄທ ແລ້ວກະຫຼາຍໆປະເທດທີ່ວ່າມາຮ່ວມດ້ວຍຊ່ວຍກັນໃນການໄປລຳລຽງຄົນທີ່ວ່າຕິດຢູ່ໃນຖ້ຳທັງຫ້າຄົນເນາະ ທີ່ວ່າເຫັນເພິ່ນປອດໄພເນາະ ເພື່ອວ່າຈະລຳລຽງອອກໄປນອກຖ້ຳ. ແຕ່ວ່າບັນຫາຄວາມລຳບາກຄວາມຍາກຕອນນີ້ເນາະ ຄວາມຍາກສຸດໆນັ້ນກໍຄືຫົນທາງເນາະ ເພາະວ່າຫົນທາງໃນການອອກໄປມັນເປັນຖ້ຳເປັນຮູແຄບໆຫັ້ນນະ ແຄບ ເພາະວ່າການຊິລຳລຽງອອກໄປມັນລຳບາກ ຕ້ອງໄດ້ສູບນ້ຳອອກເນາະ. ແຕ່ວ່າຕອນນີ້ເນາະ ທາງເຈົ້າໜ້າທີ່ ຫຼືວ່າທີມງານກູ້ໄພເພິ່ນເຂົ້າໄປ ເພິ່ນກໍໄປຊັກຖາມອາການວ່າເປັນຈັ່ງໃດ ເຈັບປ່ວຍປານໃດເນາະ. ແຕ່ວ່າຜູ້ທີ່ວ່າຕິດຢູ່ໃນຖ້ຳນີ້ກໍມີເວົ້າຢ່າງດຽວວ່າມີແຕ່ຢ້ານຕາຕາຍ ຢ້ານຕາຕາຍເນາະ. ຖືວ່າເພິ່ນເຫັນແລ້ວເນາະ ເພິ່ນຫາວິທີຊ່ອຍແນ່ນອນເນາະ ອົດໃຈລໍຈັກໜ້ອຍເນາະ. ເຂົ້ານ້ຳເພິ່ນກໍລຳລຽງເອົາໄປໃຫ້ກິນເນາະ ເທົ່າທີ່ວ່າເພິ່ນເອົາໄປໄດ້ ເພາະວ່າຫົນທາງມັນບໍ່ສະດວກສະບາຍ ຫົນທາງໄປໃນຖ້ຳຫັ້ນນະ ເຮົາກໍຕ້ອງເຫັນໃຈທີມກູ້ໄພນຳເນາະ ຕ້ອງອົດໃຈລໍ ອົດໃຈຖ້າຈັກໜ້ອຍເນາະ. ເຮົາຍັງວ່າໄດ້ກິນເຂົ້າກິນນ້ຳ ເພິ່ນໄດ້ເອົາເຂົ້າໄປໃຫ້ເຮົາກິນ ແຕ່ວ່າສອງຊີວິດທີ່ວ່າຍັງຄ້າງຢູ່ໃນຖ້ຳ ໂດຍທີ່ວ່າບໍ່ຮູ້ຊະຕາກຳວ່າຕອນນີ້ເປັນຈັ່ງໃດ ເຮົາຍັງວ່າຮູ້ແລ້ວ. ຜູ້ທີ່ວ່າຕິດຢູ່ໃນຖ້ຳນະ ຝາກເປັນກຳລັງໃຈໃຫ້ກູ້ໄພນຳແດ່ເນາະ. ກູ້ໄພເພິ່ນເຮັດວຽກເມື່ອຍ ເພິ່ນແຂ່ງກັບເວລາ ແຂ່ງກັບເວລາ ເອີ້ນວ່າເວລານາທີແຫ່ງຊີວິດວ່າຊັ້ນຊະ. ຍັງຊິໄປຄົ້ນຫາອີກສອງຄົນຫັ້ນນະ ຄວາມໄກຂອງຖ້ຳກໍໄກເຂົ້າໄປອີກຫັ້ນນະ ເພິ່ນຍັງຊິ ອັນນັ້ນ ວິເຄາະໂຖງຖ້ຳອີກເນາະ. ທຸກສິ່ງທຸກຢ່າງນະຕ້ອງໃຊ້ເວລາ ແລ້ວກໍເວລານີ້ແຂ່ງກັບຊີວິດເນາະ ເພາະວ່າຊີວິດກໍນັບມື້ນັບສັ້ນນັບຖອຍລົງ ເພາະວ່າຕອນນີ້ຕິດຖ້ຳຢູ່ 10 ວັນເນາະ ທັງສອງຄົນບໍ່ໄດ້ກິນເຂົ້າມານີ້ 10 ວັນແລ້ວ. ແຕ່ວ່າທັງຫ້າຄົນນີ້ລອດ ແລ້ວກໍຍັງມີຊີວິດຢູ່ ຍັງມີລົມຫາຍໃຈ ໄດ້ກິນເຂົ້າ ແລ້ວກໍອົດໃຈລໍເນາະ ລໍຖ້າເພິ່ນເນາະ. ຊາໃຈເພິ່ນຢາກໃຫ້ເອົາອອກ ເພິ່ນຢາກເອົາອອກໄປເລີຍ ພ້ອມກັນເລີຍ ແຕ່ວ່າກໍຄືຄວາມບໍ່ສະດວກຫັ້ນ ຫົນທາງມັນແຄບ ຮູຖ້ຳມັນນ້ອຍ ນ້ຳມັນກໍເຕັມຖ້ຳຢູ່ ຕ້ອງຖັງອົກຊີເຈນຕ້ອງພ້ອມ ທຸກສິ່ງທຸກຢ່າງຕ້ອງຕຽມພ້ອມ ເຊຟຄວາມປອດໄພ. ບັນຫາໄປຮອດກາງຖ້ຳ ບັນຫາວ່າດຶງບໍ່ອອກ ຖອຍບໍ່ໄປບໍ່ມາຫັ້ນເດ ເພາະວ່າມັນແຄບຫັ້ນນະ ມັນກໍຕ້ອງເອີ້ນວ່າ ມັນເກີດພາວະສຸກເສີນແບບນັ້ນ ມັນກໍອັນຕະລາຍ. ສະນັ້ນອົດໃຈລໍເນາະ ຖືວ່າເປັນກຳລັງໃຈໃຫ້ແກ່ເພິ່ນນຳ. ບ່າວໄຊໃຫ້ຟັງຄລິບທີ່ເພິ່ນສຳພາດເນາະ ເພິ່ນສຳພາດຕອນທີ່ວ່າຖ່າຍຄລິບ ຟັງນຳກັນເດີພີ່ນ້ອງ FC ເຮົາເນາະ ເປັນກຳລັງໃຈໃຫ້ທີມກູ້ໄພຫຼາຍໆເນາະ. ເພິ່ນໃສ່ໃຈທຸກລາຍລະອຽດທຸກຢ່າງເນາະ ຜູ້ທີ່ວ່າຢູ່ໃນຖ້ຳ ເຖິງວ່າຊິເມື່ອຍແດ່ກໍອົດເອົາເນາະ ອົດທົນເອົາ ເພາະວ່າເຮົາມີຫວັງແລ້ວເນາະ ເຮົາມີຫວັງ ເຮົາມີໂອກາດທີ່ວ່າຈະລອດແລ້ວເນາະ. ລໍຄອຍອີກຈັກໜ້ອຍເດີ ຢ່າຊິຟ້າວເບິດແຮງກ່ອນເນາະ ໃຫ້ກັ້ນໃຈສູ້ກ່ອນເນາະ. ສູ້ໄປນຳກັນກັບກູ້ໄພເນາະ ກູ້ໄພເພິ່ນກໍຊ່ອຍສຸດຊີວິດຂອງເພິ່ນເນາະ ສຸດຄວາມສາມາດ ສຸດກຳລັງກາຍ ສຸດກຳລັງໃຈຂອງເພິ່ນເນາະ. ເພິ່ນຫາວິທີທາງຊ່ອຍເຮົາເນາະ ແຕ່ວ່າເຮົາກໍພຽງແຕ່ວ່າ ຕອນນີ້ມີຫວັງແລ້ວເນາະ ທີ່ວ່າຈະລອດທັງຫ້າຄົນ. ໃຫ້ຟັງຂ່າວນຳກັນໃຫ້ມັນຊັດເຈນເນາະ. ມື້ນີ້ວັນທີ 29 ເດືອນ 5 2026 ເປັນມື້ທີ 10 ໃນການຕິດຖ້ຳເນາະ ທີ່ວ່າຕອນນີ້ຍັງອອກບໍ່ທັນໄດ້ ລຳລຽງບໍ່ທັນອອກ. ຖ້າວ່າລຳລຽງອອກແລ້ວ ບ່າວໄຊຊິມາອັບເດດສູ່ຟັງ. ຍັງຢູ່ສອງຄົນ ຄົນທີ່ວ່າຕິດຖ້ຳ ທີ່ວ່າຫາບໍ່ທັນເຫັນ ຕອນນີ້ເຫັນແລ້ວຫ້າຄົນ ແຕ່ວ່າອອກຖ້ຳບໍ່ທັນໄດ້. ເພິ່ນຍັງຫາວິທີຄົ້ນຄວ້າ ແລ້ວກໍເອົາອອກຢູ່ຫັ້ນນະ ວ່າຊັ້ນຊະ. ຍັງຢູ່ສອງຄົນທີ່ບໍ່ຮູ້ຊະຕາກຳຊີວິດຕອນນີ້ນີ້ ຜູ້ນັ້ນແຮ່ງຈຸກແຮ່ງໜັກແຮງຫັ້ນນະ ບໍ່ຮູ້ວ່າມີຄົນມາຊ່ອຍເຮົາຫຼືບໍ່ຫັ້ນນະ. ແຕ່ວ່າຫ້າຄົນນີ້ຮູ້ແລ້ວຫັ້ນນະ ແຕ່ວ່າໃຫ້ແຂງໃຈແດ່ເນາະ ສູ້ໆໄປນຳກັນເດີ. ຟັງຄລິບທີ່ວ່າເພິ່ນສຳພາດນຳກັນພີ່ນ້ອງ. ຕາຍສອງມື້ນະ ຕາຍແລ້ວ. ໄດ້ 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 ຂໍຖາມອາການໜ່ອຍ ດຽວຈະໄດ້ພາອອກກັນ. ຜົມອະຢາກໃຫ້ພວກຄຸນອອກຕອນນີ້ເລີຍ ແຕ່ນ້ຳມັນຖ້ວມ. ດຽວເຮົາພະຍາຍາມສູບຂ້າງນອກອະ ເຂົາເລັ່ງສູບນ້ຳໃຫ້ພວກເຮົາຢູ່ນະ. ປະຊາຊົນບໍ່ມີໃຜມາບໍ່? ຮະ? ປະຊາຊົນບໍ່ມີຄົນມາບໍ່? ໂອ້ ເຍອະເລີຍ ປະຊາຊົນນີ້ເຍອະເລີຍ. ຊື່ຫຍັງ? ຊື່ອີ. ຊື່ອີ. ເປັນຍັງໄງບ້າງອາການ? ເຈັບເອິກຫຼາຍແຮງ. ເຈັບອົກ ໂອເຄ ແລ້ວອະໄລອີກ? ເຈັບອົກ ໄອຕະຫຼອດເວລາ ເຈັບຄໍໝົດ. ໄອ ເຈັບຄໍ ເຈັບອົກ ມີອະໄລອີກໄໝ? ມີອ່ອນເພຍ ຢາກຫິວເຂົ້າມາກເລີຍ. ໂອເຄ ໂອເຄ ດຽວເອົາອາຫານມາໃຫ້ອີກນະ. ໂອເຄ ໂອເຄ. ຂໍກິນເປັນເຂົ້າ. ໄດ້ ດຽວຈະຖາມໝໍ ດຽວລີບເອົາມາໃຫ້ນະ.